ບາຍດີ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ຊ່ອງຂອງຂ້າພະເຈົ້າອີກເທື່ອໜຶ່ງເນາະ. ມື້ນີ້ຂ້າພະເຈົ້າ ແລະກະຄອບຄົວເນາະ ກໍໄດ້ມາທ່ຽວທີ່ວັດຖ້ຳເຈ້ຍເນາະ ຢູ່ທີ່ບ້ານທ່າສະໂນເນາະ ນະຄອນໄກສອນພົມວິຫານເນາະ ແຂວງສະຫວັນນະເຂດເຮົາເອງເນາະ. ວ້າວ ກໍຖ້ຳເຈ້ຍນີ້ກໍແມ່ນເປັນວັດທີ່ສວຍງາມຫຼາຍເນາະ ມີຄວາມສັກສິດ ມີອອກຕົນຍາດໂຍມ ແລ້ວກະຜູ້ສັດທາຫຼາຍເນາະ ຢູ່ບ່ອນນີ້ເນາະ. ສຳລັບຜູ້ໃດທີ່ມາທ່ຽວທີ່ນະຄອນໄກສອນເນາະ ກໍຢ່າລືມມາແວ່ທີ່ວັດຖ້ຳເຈ້ຍນີ້ເນາະ. ວັດຖ້ຳເຈ້ຍກໍບໍ່ໄກຈາກຕົວເມືອງປານໃດເນາະ ທາງເສັ້ນແຄມຂອງ. ສຳລັບວັດຖ້ຳເຈ້ຍແມ່ນຈະຢູ່ໃກ້ແຄມຂອງເນາະ. ທຸກຄົນສາມາດມາຫຼິ້ນມາທ່ຽວ ມາກາບໄຫວ້ ມາສັກກາລະບູຊາໄດ້ເນາະ. 14. ຢູ່ໃນກ້ອງຫໍແຈກນີ້ກໍມີຮູຖ້ຳເນາະ ຖ້ຳຂອງເຈ້ຍ ຢູ່ທາງລຸ່ມຫໍແຈກນີ້ ເຈ້ຍນີ້ຫຼາຍຫຼາຍ ແຕ່ວ່າເຮົາບໍ່ໄດ້ເຂົ້າໄປຖ່າຍເນາະ ເພາະມັນມືດຫຼາຍເນາະ. ຮູບປັ້ນພະຍານາກແຝດເນາະ ຢູ່ນີ້ເນາະ ອົງໃຫຍ່ເລີຍ. ວ້າວ ຢູ່ໃນວັດນີ້ກໍເປັນວັດໜຶ່ງທີ່ມີຄວາມສັກສິດ ແລ້ວກໍມີຮູບປັ້ນພະຍານາກທີ່ສວຍງາມຫຼາຍ. ແຕ່ລະມື້ກໍມີຄົນມາກາບໄຫວ້ ແລ້ວກໍຂໍພອນເນາະ ຢູ່ນີ້ເນາະ. ສັດທາຢູ່ນີ້ກໍຫຼາຍ. ແຕ່ລະມື້ກໍມີຜູ້ສັດທາເນາະ ເອົາຂັນໝາກບິງ ແລ້ວກະທູບທຽນມາສັກກາລະບູຊາເນາະ ຢູ່ທີ່ວັດແຫ່ງນີ້ນີ້ກະຫຼາຍເນາະ ແຕ່ລະມື້ເນາະ. ວ້າວ. ນີ້ທ່ານຜູ້ຊົມ ເພິ່ນຕົກແຕ່ງບໍລິເວນນີ້ເນາະ ໃຫ້ຄ້າຍຄືກັບເມືອງບາດານເນາະ. ເຂົ້າໄປທາງໃນກໍຈະມີແຕ່ຊັບສົມບັດເນາະ ກອງເງິນກອງທອງ ຊັບສົມບັດມີຄ່າຫຼາຍໆຢ່າງເນາະ ໃຫ້ຄ້າຍກັບເມືອງບາດານເນາະ. ວ້າວ ເພິ່ນຕົກແຕ່ງສວຍງາມຫຼາຍ. ສຳລັບໃນບໍລິເວນນີ້ກໍຈະແມ່ນຮູບປັ້ນຂອງບັນດາພະຍານາກທັງເຈັດຕະກູນເນາະ ບ່ອນນີ້ເນາະ. ວ້າວ. ນີ້ໃສ່ເບບີໄກ່ ຍັງມີໄກ່ນ້ອຍມັນຢູ່ ມັນຢູ່ໃນໄກ່ ໄກ່ເປັນລູກຕີນະນີ້ ໄກ່ອັນນີ້ມັນຫູມັນນີ້ນະ ມັນ ເພິ່ນກໍມາຢູ່ເລື່ອງບ່ອນໄກ່. ເພິ່ນບໍ່ຂຽນໃຫ້ວັດປ່າຖ້ຳເຈຍ ເພິ່ນບໍ່ຮູ້ຖ້ຳນະ. ເພິ່ນວ່າຄັນເອົານ້ຳລົງຫຼາຍໆນີ້ກໍເພິ່ນຊິ ປາຫຼາຍຂະໜາດ. ຢູ່ດົງຄຳເນາະ. ຳລັບແຖວແຄມຂອງນີ້ກໍຈະແມ່ນມີສາລາ ແລະກະກຸຕິຂອງອ້າຍຈົວເນາະ ແຖວນີ້ເນາະ. ສຳລັບຝັ່ງຂອງທີ່ທ່ານຜູ້ຊົມໄດ້ເຫັນພາກເບື້ອງນັ້ນແມ່ນປະເທດໄທເນາະ. ນ້ຳຂອງບໍລິເວນນີ້ກະກວ້າງຫຼາຍ. ປາ ທ່ານຜູ້ຊົມ ເຕົ່າຍັກເດີ ເຕົ່າຍັກເດີ Giant turtle. ພຸດທີວີຈະຂໍຈົບວິດີໂອໄວ້ພຽງເທົ່ານີ້. ຂໍຂອບໃຈສຳລັບການເຂົ້າມາເບິ່ງ. ໄວ້ພົບກັນໃໝ່ໃນວິດີໂອຖັດໄປ. ສຳລັບມື້ນີ້ ສະບາຍດີ.